ເຄື່ອງມາຮອດແລ້ວເດ້ນີ້. ເຈົ້າ ສະບາຍດີເນີ. ມື້ນີ້ເຮົາຈະມາຂອບໃຈທາງຄອບຄົວຂອງນາງສະຫວັດດີເນາະ ເປັນຊື່ເຟສຂອງເພິ່ນ ແຕ່ວ່າເພິ່ນຊື່ແທ້ຊື່ສະດີເນາະ ທີ່ໄດ້ຝາກເຄື່ອງມານະ. ທາງເພິ່ນກໍຢູ່ນະຄອນຫຼວງພຸ້ນແຫຼະ ເພິ່ນຝາກມາ ແຕ່ວ່າຄ່າຝາກນີ້ເພິ່ນກະຈ່າຍເອງເນາະ ໂດຍທີ່ຂ້ອຍມີພໍພຽງແຕ່ໄປຮັບເອົາເນາະ ເທົ່ານັ້ນ. ເພິ່ນໄດ້ບໍລິຈາກເຄື່ອງມາໃຫ້ກັບຄອບຄົວຂອງຍົງບິກນີ້ ຄອບຄົວນີ້ເນາະ. ອັນນີ້ແຫຼະຄອບຄົວຂອງຍົງບິກ. ແລ້ວເຄື່ອງນັ້ນພໍດີມາຮອດຂ້ອຍແລ້ວເດີນີ້ ເຄື່ອງນີ້ ເປົາໜຶ່ງ ໄຖ່ໜຶ່ງເນາະ ເຕັມຖົງເລີຍ. ເຄື່ອງອັນນີ້ເນາະ ເຄື່ອງເພິ່ນຝາກມາ ແຕ່ທາງໃນຂ້ອຍກໍບໍ່ຮູ້ວ່າມັນມີຫຍັງແດ່ນີ້ ເພິ່ນຝາກມາ ຝາກອະນຸສິດມາ ມາຮອດມື້ນີ້ ແລ້ວກໍຂ້ອຍກໍໄດ້ເຂົ້າໄປເອົາເນາະ. ແລ້ວເຄື່ອງອັນໂຕນີ້ນີ້ເນາະ ສຳລັບເຄື່ອງເພິ່ນອັນຝາກມານີ້ ຂ້ອຍກໍຈະເອົາມາມອບໃຫ້ເຂົາເຈົ້າ ແຕ່ວ່າຊ່ວງນີ້ເນາະ ຝົນຕົກນະ ແຕ່ລະມື້ນີ້ມັນຝົນຕົກຕະຫຼອດຕະຫຼອດ ແລ້ວຂ້ອຍກໍບໍ່ທັນໄດ້ຂຶ້ນເມືອເນາະ. ແລ້ວອີກຢ່າງກໍ ຄັນຜູ້ໃດໄດ້ເບິ່ງຄລິບກ່ອນໜ້ານະ ຄລິບອັນໂຕຂ້ອຍເມືອ ແລ້ວຂ້ອຍຂີ່ລົດລົ້ມຫັ້ນນະ ຄັນວ່າຜູ້ໃດບໍ່ທັນເຫັນກໍຍ້ອນເຂົ້າໄປໃນເຟສຂ້ອຍ ແລ້ວກໍຍ້ອນເບິ່ງເນາະວ່າເສັ້ນທາງມັນເປັນແນວໃດນະເນາະ. ເສັ້ນທາງອັນຊ່ວງລຳບາກ ຊ່ວງຍາມຝົນແບບນີ້ມັນກໍຢາກຫຍຸ້ງໜ້ອຍໜຶ່ງໄດ໋ເນາະ. ແຕ່ວ່າຄັນວ່າຜູ້ໃດຢາກບໍລິຈາກເນາະ ບໍ່ວ່າຈະເປັນເຄື່ອງນຸ່ງ ຫຼືວ່າຈະເປັນເງິນແນວໃດກໍດີເນາະ ດຽວຂ້ອຍຊິແປະ QR ໄວ້ນີ້ ຄັນຜູ້ໃດຢາກໂອນຊ່ວຍເນາະ ໂອນບໍລິຈາກຊ່ວຍນະ. ຄັນວ່າຜູ້ໃດຍັງບໍ່ທັນເຫັນເນາະ ອັນຄລິບຂອງພໍ່ບິກ ຄອບຄົວຂອງພໍ່ບິກ ແມ່ບິກຫັ້ນນະ ກໍສາມາດເຂົ້າໄປເບິ່ງເນາະ ໄປເບິ່ງຍ້ອນຫຼັງກໍໄດ້ຢູ່ໃນເຟສບຸກຂ້ອຍນີ້ແຫຼະເນາະ. ມັນກໍຈະມີຫັ້ນເນາະ ແຕ່ວ່າຂ້ອຍກໍຈະມາຂອບໃຈທາງຄອບຄົວລາວເນາະ ຈົ່ງມີສຸຂະພາບແຂງແຮງເດີເນາະ ລ່ຳລວຍຕະຫຼອດໄປ ແລ້ວກໍປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ສິ່ງສຳຄັນ ຂໍໃຫ້ຖືກຫວຍລວຍເບີເນີເນາະ ຊື້ເລກກໍຂໍໃຫ້ມັນຖືກຈັກ 100 ລ້ານທົບກັບຄືນສູ່ຄອບຄົວຂອງທ່ານເນາະ. ໂອເຄ ມີແຕ່ສ່ຳນີ້ແຫຼະ. ໂອເຄ ບາຍບາຍ.